ໂຍງ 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 ມາພີ້ເດີ ພີ້ເດີ ພີ້ເດີ ໝູຖືກແຮ້ວແລ້ວ ໝູຖືກແຮ້ວແລ້ວ ພີ້ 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 ມາພີ້ ພີ້ ໄວໆ ໄວ ໂອ້ ມາແລ້ວມື້ນີ້ ໃຄແຕ່ວ່າມາສອງຄົນກໍເລີຍ ພໍເອົາໄປຊ່ອຍກັນໄດ້ນະ. ຮອບແລ້ວມາຜູ້ດຽວນີ້ ຈົນໄດ້ປະໝູໄວ້ທຸກຄົນເອີຍ. ກະສະບາຍດີທຸກຄົນ ເຊິ່ງມື້ນີ້ຂ້ອຍກະຊິພາທຸກຄົນຂຶ້ນໄປຫາຢາມແຮ້ວໝູປ່າທຸກຄົນ ເພາະວ່າໄດ້ເວລາເດ້ ສາມຄືນ ຄົບສາມຄືນແລ້ວ ຄືວ່າໄປຢາມເທື່ອໜຶ່ງນະ. ມື້ນີ້ຂ້ອຍກະຊິໄປສອງຄົນພຸ້ນເດ້ ແຕ່ວ່າໝໍນັ້ນມັນຖືໄກ່ຕໍ່ ມັນໄປຕໍ່ໄກ່ຖ້າຢູ່ຫົວພູ ຕັ້ງແຕ່ເຊົ້າໆພຸ້ນແຫຼະ. ຊ່ວງນີ້ມັນໄກ່ປ່າມັນກະຫັນຫຼາຍແລ້ວເດ້. ພໍ່ໃຫຍ່ນະໄປຕໍ່ກະໄດ້ທຸກຄົນ ໄດ້ສອງສາມໂຕແຫຼະ. ໝູກະເຫົ່ານະ ມື້ນັ້ນນະ ກະເອົາໄກ່ໄປຕໍ່ນະ. ແຕ່ວ່າມື້ນີ້ຈັກໄດ້ໃດເດ້ມື້ນີ້ນະ ເພາະວ່າມື້ນີ້ມັນລົ້ມທຸກຄົນເດ້. ເຮົາໄປນຳຫຼັງໝໍນັ້ນ ໝໍນັ້ນຂຶ້ນກ່ອນນີ້ແຫຼະ ໄປຖ້າກັນຢູ່ຫົວພູພຸ້ນເດ້ທຸກຄົນເດ້. ກໍລອງເບິ່ງນະ ມື້ນີ້ຈັກຊິມີເຫດການຈັ່ງໃດນະ ລອງເບິ່ງທຸກຄົນເດ້. ເອົາໄປກັນເລີຍທຸກຄົນ ບາດນີ້ລຸຍໆ. ໂຍງ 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 ມາພີ້ເດີ ພີ້ເດີ ພີ້ເດີ ໝູຖືກແຮ້ວແລ້ວ ໝູຖືກແຮ້ວແລ້ວ ພີ້ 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 ມາພີ້ ພີ້ ໄວໆໆ ປະແລ້ວຂອງ ປະແລ້ວຂອງຫັ້ນ. ຕອນນີ້ໝູຖືກແຮ້ວທຸກຄົນ ໝູຖືກແຮ້ວແລ້ວ ໝູຖືກແຮ້ວແລ້ວ. ມາແລ້ວ ຄົນເດີນະ ບາດນີ້ ມາແລ້ວ ມາແລ້ວ ມື້ນີ້ມາສອງຄົນ ມື້ນີ້ທຸກຄົນເອີຍ. ໂອ້ ໄຊໃຫຍ່ທຸກຄົນເອີຍ ໄຊໃຫຍ່ໆ. ຮຽບຮ້ອຍ ຮຽບຮ້ອຍ. ນະທຸກຄົນ ຮຽບຮ້ອຍທຸກຄົນເອີຍ. ພຸ້ນ ອາໂທ້ ອາໂທ້ ທຸກຄົນເອີຍ ມາແລ້ວ ມາແລ້ວ ມື້ນີ້ ຄັກໆ ສຸດຍອດເລີຍທຸກຄົນເອີຍ. ໂອ້ ໄຊໃຫຍ່ເດ້ທຸກຄົນ ໄຊໃຫຍ່ໄດ້ຮອບນີ້ນະ. ໂອ້ ມື້ນີ້ໝານສອງຄົນ ມາສອງຄົນ ຈັດເລີຍທຸກ ເຕັມທີ່ເລີຍມື້ນີ້. ໂອ້ ຄັກໆໆໆ ໂອ້ ຈຸດມັນຖືກມັນມີພຸ້ນນະທຸກຄົນເອີຍ. ອາໂທ້ ນີ້ ມາຖືກມື້ເຊົ້ານີ້ທຸກຄົນເອີຍ. ນີ້ ນີ້ ຮອຍມັນຖືກນີ້ ມັນມີມາເລີຍ. ນີ້ຄືເຄືອຂອງເຮົາຄອງນະ. ນີ້ ອາໂທ້ ນີ້ທຸກຄົນເອີຍ ຮຽບຮ້ອຍແລ້ວມື້ນີ້. ເອົາ ຫຼຸດບໍ່? ຫຼຸດໜ້ອຍໜຶ່ງເນາະ ໝູ່ໜ້າຈະເປັນປານດຽວກັນເນາະ. ຫຼຸດກັນໜ້ອຍໜຶ່ງ ໄຂ່ເປັດໄຂ່ໄກ່ ປະມານ 60 ໂລບໍ່? ປະມານ. ໂອ້ ນີ້ນະທຸກຄົນ ໂອ້ ຖືກໃໝ່ໆເລີຍທຸກຄົນເອີຍ. ໃຄແຕ່ວ່າມາຢາມທັນມື້ນີ້ນະ ຫາກະເຊີເຮົາກະແນ່ນອນຢູ່ ເຊີເຮົາກະຄືວ່າແຫຼະ. ນີ້ ມາຕື່ມໃຫຍ່ທຸກຄົນເອີຍ. ໂຕເຖິກທຸກຄົນ ຫຳສ່ຳກຳປັ້ນນີ້ ເພັດເຖິກໂຕນີ້. ໂອ້ ຄົນແພງຄົນເອີຍ ໃຫຍ່ໆເລີຍນີ້ ນີ້. ໂອ້ ມາແລ້ວມື້ນີ້ ໃຄແຕ່ວ່າມາສອງຄົນກໍເລີຍ ພໍເອົາໄປຊ່ອຍກັນໄດ້ນະ. ຮອບແລ້ວມາຜູ້ດຽວນີ້ ຈົນໄດ້ປະໝູໄວ້ທຸກຄົນເອີຍ. ຮອບນີ້ ໂອ້ຍ ມື້ນີ້ເຮົາອາດຈະຫາມໄປໄດ້ ຫຼືວ່າອາດຈະຫາມໄປບໍ່ໄດ້ ກໍລອງເບິ່ງທຸກຄົນເອີຍ. ຢ່າງໜ້ອຍກໍມາສອງຄົນນະ. ເອົາທຸກຄົນ ບາດນີ້ເຮົາຊິຕັດໄມ້ຫາມນະ ເຮົາຊິຫາມຂຶ້ນໄປຫຼັງພູພຸ້ນທຸກຄົນເອີຍ. ເພາະເຮົາມາສອງຄົນເດ້. ນີ້ເອົາມາໄວ້ກ່ອນ. ແລກໆຄິດວ່າຊິໄດ້ກິນປີ້ງກົບເດ້ທຸກຄົນ ເພາະວ່າເຮົາເຫັນກົບໂບກລົງໂບກນີ້ມັນຫຼາຍນະ. ແຕ່ຢາມແຮ້ວຍັງບໍ່ທັນໝົດທຸກຄົນເອີຍ ຍັງອີກປະມານເກືອບ 10 ຫຼາງນະ. ບາງທີເຮົາອາດຈະລໍຢາມແຮ້ວເຮົາໝົດກ່ອນ ຫຼືບໍ່ກໍອາດຈະບໍ່ຢາມນະ. ແຮ້ວຍັງໄປທາງພຸ້ນເລີຍ ແຮ້ວເຮົານີ້. ຕອນນີ້ເຮົາມາແລ້ວເຮົາກໍອາດຈະລໍເມືອນະ ເພາະຍັງໄກເສັ້ນທາງເພື່ອຊິຮອດຫຼັງພູ. ຕອນນີ້ເຮົາຊິຕັດໄມ້ຄັນຫາມເລີຍ. ນີ້ຄືຮ່ອງຮອຍທີ່ມັນຖືກຮອບກ່ອນນະທຸກຄົນ ຫຼັງທີ່ຖືກຮອບກ່ອນໆໜ້ານັ້ນນະ. ນີ້ ກັບບໍລິເວນທີ່ມັນຖືກມື້ນີ້ກໍຄືໃກ້ຄຽງກັນເລີຍເນາະທຸກຄົນ. ນັ້ນເດ້ ຖືກຢູ່ຫັ້ນ. ໂອ້ ຫຼັງທີ່ມັນຖືກມື້ນີ້ນະ ແຕ່ອັນນີ້ນີ້ຄືມັນຖືກຮອບຫຼາຍໆ ຫຼາຍມື້ກ່ອນໜ້າພຸ້ນແຫຼະນີ້ ຄືຢູ່ນີ້. ນີ້ຄືໄກ່ຕໍ່ຂອງເຮົານະ ເຮົາເອົາໄກ່ມາຕໍ່ແລ້ວທຸກຄົນ ແຕ່ວ່າເຮົາບໍ່ທັນໄດ້ຕໍ່ ເພາະມັນສວາຍເດ້ ມາສວາຍມັນລົ້ມນຳ ກໍເລີຍຖືມັນມາປະໄວ້ນີ້ແຫຼະ. ນີ້ຄືໄກ່ໂຕເດັດເຮົາ ປີນີ້ຊິອອກລ່ານະທຸກຄົນ. ຢ່າງງາມເລີຍທຸກຄົນເອີຍ ໄກ່ໝານທຸກຄົນ ໄກ່ໝານທຸກຄົນ ໄກ່ນີ້. ເພາະວ່າມື້ນີ້ ໂອ້ຍ ລາຄາເຂົາເຮີຢູ່ຕອນນີ້ ລາຄາແພງດີຢູ່ນະ ປະມານ 2000 ບໍ່ ພໍ່ຂອງມັນນະ. ມາທຸກຄົນ ມື້ນີ້ມາແລ້ວ. ດຽວເຮົາຊິກິນເຂົ້າແລ້ວກ່ອນທຸກຄົນເອີຍ ເພາະຕອນນີ້ຍັງຫິວເຂົ້າຢູ່ນະ. ກິນເຂົ້າແລ້ວເຮົາຈັ່ງຊິເມືອນະ ບາດນີ້ເລາະເມືອ ເອົາເມືອພຸ້ນແຫຼະ ເອົາເມືອທາງເມືອຫຼັງພູທຸກຄົນເອີຍ. ຢູ່ພີ້ມັນໄກນະ ບໍ່ມີສັນຍານ ໂທຫາຍາດຕິພີ່ນ້ອງມາເອົານຳກໍໄດ້ ໃຫ້ໂທມາສອງຄົນນະ. ຕອນນີ້ກໍຫິວເຂົ້າແລ້ວ ຕອນນີ້ກໍໄດ້ ກິນເຂົ້າເຊົ້າ ມື້ເຊົ້າກິນໜ້ອຍດຽວໜຶ່ງ. ໄປຈ້ຳແຈ່ວກ່ອນທຸກຄົນເອີຍ ເພາະວ່າແນວກິນເຮົາຍັງສັນຫາບໍ່ທັນໄດ້ຢູ່ເນາະ. ແລ້ວກໍຊິຊາກົບຢູ່ຫັ້ນນະ ກົບຫຼາຍທຸກຄົນ ມີແຕ່ກົບໃຫຍ່ໆນະ ຢູ່ໃນຖ້ຳຫັ້ນນະ. ແຕ່ໄປແຍ່ມື້ນີ້ມັນເລິກ ບາດນີ້ກໍເລີຍຕັດສິນໃຈວ່າຊິຈ້ຳແຈ່ວກ່ອນຈັ່ງຊິກັບນະ ເພາະມີແຮງຍ່າງພຸ້ນເດ້. ແນວກິນເຮົາກໍໄດ້ ບໍ່ມີຫຍັງຫຼາຍດອກ. ເສັ້ນທາງກໍມີແຕ່ຂີ້ຫີນທັງໝົດທຸກຄົນເອີຍ. ເຮົາຫາມໄປສ່ຳເຮົາຫາມໄດ້ທຸກຄົນເອີຍ. ໂອ້ ໂປ່ງຂີ້ຫີນຕົວໜ້ານີ້ແຫຼະ ມັນ ນີ້ແຫຼະ ໄປອີກໜ້ອຍ ເນຍ ມາແລ້ວ ມາແລ້ວ ມາແລ້ວ. ໂອ້ ກໍໂອເຄທຸກຄົນເອີຍ ເຮົາກໍຫາມມາໄດ້ສ່ຳນີ້ທຸກຄົນເອີຍ ບໍ່ລອດບໍ່ໄຫວ ເມື່ອຍແຮງອີ່ຫຼີ. ກໍຄືເກົ່າແຫຼະ ເຮົາກໍຕ້ອງໄດ້ປະອັນນີ້ໄວ້ນີ້ກ່ອນ ແລ້ວກໍຕ້ອງເຝົ້າຄົນໜຶ່ງນະ ແລ້ວໂຕຂ້ອຍເອງກໍຊິກັບມາໄປຫຼັງພູນະ ໄປຫາໂທຫາທີມງານຍາດຕິພີ່ນ້ອງກ່ອນທຸກຄົນເອີຍ ມາເອົານະ. ສອງຄົນນີ້ບໍ່ລອດດອກ ສອງຄົນນີ້ທຸກຄົນເອີຍ ເມື່ອຍຫຼາຍ. ເສັ້ນທາງກໍລຸກລັງນີ້ ມີແຕ່ຂີ້ຫີນ ມີແຕ່ໂຂດຫີນທັງໝົດນະ. ແຄ່ແຕ່ວ່າມັນຍັງເວັນແດ່ ບາງທີອາດຈະບໍ່ຄ່ຳນະ ຫຼືບໍ່ກໍອາດຈະຄ່ຳນະ ຄາດເດົາບໍ່ໄດ້ທຸກຄົນເອີຍ ເສັ້ນທາງມັນໄກ. ເພາະຕອນນີ້ກໍມືດຝົນນຳ ຕອນນີ້ກໍໄດ້. ໂອ້ ເອົາ ກໍຖືວ່າໂຊກໝານໄປມື້ນີ້ທຸກຄົນເອີຍ ພໍໄດ້ຢູ່ໄດ້ກິນ ຫາຢູ່ຫາກິນກໍໄດ້ ຕາມພາສາຊາວບ້ານທຸກຄົນເອີຍ. ບໍ່ເຮັດບໍ່ຫາກໍຊິເຮັດຊິຫາກິນຫຍັງທຸກຄົນເອີຍ. ຢູ່ບ້ານນອກຄອກນາເຮົາກໍຫາກິນແນວນີ້ແຫຼະ ບໍ່ມີເງິນເດືອນກິນເດ້ ອາໄສກິນຕາມປ່າຕາມດົງນີ້ທຸກຄົນເອີຍ ພໍໄດ້ລ້ຽງຊີວິດໄປວັນໆນະ ວ່າໃດກໍໄດ້. ມື້ໝານແດ່ກໍໝານ ມື້ບໍ່ໝານກໍບໍ່ໝານ ຕາມພາສາທຸກຄົນເອີຍ. ກໍໂອເຄທຸກຄົນເອີຍ ບາດນີ້ເຮົາຊິໄດ້ໄປຫານຳທີມງານທຸກຄົນເອີຍ ນຳຫາໂທຫາຍາດຕິພີ່ນ້ອງກ່ອນ. ເຊິ່ງຄລິບນີ້ເຮົາກໍຊິຂໍຈົບຄລິບໄວ້ຢູ່ນີ້ເລີຍນະທຸກຄົນ ດຽວໄວ້ເຈີກັນຄລິບໜ້າທຸກຄົນເອີຍ.